ດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສຸກ PK ມາພົບກັບສຸກອີກແລ້ວ ເຊິ່ງວ່າມື້ນີ້ສຸກຈະພາທຸກຄົນໄປຕະລຸຍປ່າໃນບ້ານຂອງລຸງສຸກເອງເນາະ ເຊິ່ງວ່າຈະເປັນແນວໃດນັ້ນ ນຳສຸກມາເລີຍ ຈະມີຄວາມ ຕອນນີ້ເຮົາກຳລັງເດີນທາງໄປເຊາະຫຼົວເຊາະຟືນ ເອົາຟືນນ້ອຍມາດັງໄຟໜຶ້ງເຂົ້າ. ແມ່ແປະ ແຍ່ເອົາເນາະ ກໍໄດ້ເຫັນເບິດ. ແປະທອດນີ້ເພື່ອຈະເອົາ ເພື່ອຈະເອົາໄປເລີຍ ບໍ່ໄດ້ເອົາພ້າເອົາສຽມຂຸດເອົາເນາະ ໄຟໄໝ້ປ່າທຸກຄົນ ກັບຄຸນນາ ກັບຈະເສຍໂສມ. ຍອດເລີຍ ມີການສັ່ງເລັກນ້ອຍ. ສຸດຍອດ ປ່າຟືນກໍບໍ່ແມ່ນງ່າຍ. ນີ້ເປັນຄັ້ງແລກຂອງສຸກເລີຍທີ່ວ່າສຸກມາ ຢາກໃຫ້ທຸກຄົນໄດ້ເຫັນທຳມະຊາດແທ້ໆຈິງເລີຍວ່າມັນເປັນແບບໃດເລີຍ ປ່າດົງແທ້ໆ. ຢູ່ບ້ານສຸກກໍມີປ່າຄືກັນ ແຕ່ວ່າມັນຖ້າແບບ ມັນບໍ່ດົກໜາເທົ່າແຖວນີ້ນະ ແຖວນີ້ມັນປ່າດົງແທ້ໆເລີຍ. ນີ້ ຫົນທາງໄປກະເພ ຢ່າງນ້ອຍລົດນີ້ກໍໄປບໍ່ໄດ້ແລ້ວ ຈະນັ້ນກໍຈອດລົດໄວ້ ແລ້ວກໍຈະຍ່າງຂຶ້ນໄປ ໄກເຕີບ. ໂອ້ ໂອ້ ໂອ້. ສຽງພັດໃບແປກ ນີ້ບໍ່ແມ່ນໃບແປກແລ້ວ ອັນນີ້ນະ ໃບອະໄລກໍບໍ່ຮູ້. ວ້າຍ ມັນມີທາງໄປສອງແຍກ ໄປທາງນີ້ບໍ່? ລົດໄປຈອດ ລົດໄປນີ້ເຫຣອ? ຊຶບ ໄປເລີຍຈ້າ. ວູ້ ນີ້ ທຳມະຊາດແບບແທັກທູ ຄັກເວີຍ. ໂອ້ ກ້ອງອາດຈະສັ່ນໜ້ອຍ ເພາະວ່າຕອນນີ້ເຮົາກຳລັງຂີ່ລົດຕັກໆ ຫົວສັ່ນງອກໆ. ຄົນຟືນນ້ອຍນະ. ດຽວຕອນກັບມາ ແມ່ສຸກກໍຊິລິດຕາມອັນນີ້ນີ້ແຫຼະ ເມືອນະ. ນີ້ ນີ້ ເຫັນບໍ່? ຟືນນ້ອຍ ໄມ້ຕາຍ ນີ້ ເຫັນບໍ່? ນີ້ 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 ເອົານີ້ແຫຼະໄປດັງໄຟນະ ລຸກດີ ນີ້ ໄມ້ຕາຍສົງ ແບບເຂົາເອີ້ນວ່າໄມ້ຕາຍສົງນີ້ ຄືວ່າຢູ່ເຂດນີ້ເນາະ ໜາວ ໜາວເກີນແລ້ວມາຫຸ່ນລົງ ມາຫຸ່ນລົງແລ້ວມາຫຸ່ນທັບ ແລ້ວມັນກໍເລີຍຕາຍ ຕາຍຢູ່ນຳກົກເລີຍ ເຂົາເອີ້ນວ່າໄມ້ຕາຍສົງ. ແມ່ນ ມາ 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 ອີ່ພໍ່ກັບອີ່ແມ່ກໍນຳມາຕິດໆ. ນີ້ທຸກຄົນ ໄປກັນ. ງາມທຳມະຊາດ ຕາມພູຜາປ່າດົງຊົນເຜົ່າ. ອຸ້ຍ ມີສົ້ມໝຸ່ນແດ່ ດຽວກັບມາກ່ອນເດີ ກັບມາເລີຍຊິສອຍ ໜ້າແຊບ ເອົາສົ້ມໝຸ່ນກິນກັບຂີງ ແຊບ. ຕອນນີ້ເຮົາກຳລັງຈະໄປທີ່ປ່າອາເມຊອນ ປ່າອານາຄອນດາ ເພື່ອຕາມລ່າໄດໂນເສົາ ແລະ ໄຂ່ຂອງມັນ. ອຸ້ຍ ບໍ່ແມ່ນ ເວົ້າຫຼິ້ນ. ເຮົາກຳລັງຈະໄປຊອກຟືນ ຊອກຟືນນ້ອຍມາດັງ ເອົາແຕ່ລົດຕອກໆນີ້ແຫຼະ. ໄປກັນ. ວ້າວ ແຮ່ງເຂົ້າປ່າເລິກແຮ່ງ ຮູ້ສຶກວ່າເຢັນເດ້ທຸກຄົນ ບໍ່ໄດ້ຮ້ອນເດ້. ເຖິງອາກາດມັນຊິຮ້ອນ ແຕ່ວ່າເຮົາຢູ່ໃນນີ້ເຢັນ ເຢັນຊຸ່ມ. ອີ່ພໍ່ກັບອີ່ແມ່ກຳລັງນຳມາ. ນີ້ ຕອນນີ້ຄືລົດຮອນໄດໄປບໍ່ໄດ້ແລ້ວ ທາງນ້ອຍ ກໍເລີຍວ່າໄດ້ຈອດລົດຮອນໄດໄວ້ນີ້ແລ້ວ ຂີ່ລົດຕອກໆໄປຕໍ່. ຕອນນີ້ພໍ່ກຳລັງຢ້ຽວລົດ ໂຊເຟີລອຍ ນີ້ ໂອ້ມາຍກອດ. ໄມ້ທຶບທາງ ລຸງກຳລັງຖາກປ່າ. ຮູ້ສຶກວ່າເມົາລົດແລ້ວ ວິນຫົວ ໂອ້ຍ. ດຽວສຸກຈະພາທຸກຄົນໄປເບິ່ງສົ້ມໝຸ່ນເດີ ພາທຸກຄົນມາກິນສົ້ມໝຸ່ນ ເຫັນບໍ່? ໃບແດງໆ. ນີ້ ສົ້ມໝຸ່ນ ໂອ້ ຄືວ່າໝົດຫຼາຍແທ້ ນີ້ ເປັນກິນໄດ້ນີ້ນະ ນີ້ ກິນເບິ່ງອ່ອນໆ ມານີ້ ສົ້ມ ນີ້ ໂອ້ ໝົດຫຼາຍ ໝົດຫຼາຍເກີນໄປທຸກຄົນ. ສົ້ມໝຸ່ນ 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 ອະລ່ອຍດີ ອະລ່ອຍດີ ອະລ່ອຍດີ. ສົ້ມໝຸ່ນແຊບ. ສົ້ມ ກິນສູດແຈ່ວຂີງແຊບ. ແຊບອີ່ຫຼີ ໄປ ເດີນທາງຕໍ່. ຄົນ ຕອນນີ້ ບໍ່ໄມ້ກ່ອນ ໂອ້ຍ ໂອ້ ຂອບຄຸນ ໂອ້ ຍາກ ຍາກແລ້ວ ໄມ້ກໍແດງ. ໂອ້ໂຫ ຫົນທາງແບບສຸດໆ ອະທຸກຄົນ. ມາ ນີ້ ໂອ້ ເຂົ້າມາເອົາຂີ້ໄຂ່ເດີ ມາເອົາແລ້ວກໍຕັກເອົາຊິ. ມັນຫັກ ມັນຊິຕາຍໂຊງ ມັນຫັກນີ້ ຕົ້ນໄມ້ຫັກ. ຫັກກະຢ່າ ເພາະຫຍ້າເຮັດໄດ້ໄມ່ຫຼັບເລີຍເຂົາ ເອົາແທ້ເຕີ. ອັນນີ້ກໍໄດ້ນັ້ນເດ້ ຕາຍໂຄຢູ່ນີ້ລະລະ ນີ້ ແຖວນີ້ນະ ອຸດົມສົມບູນ. ວ່າໄມ້ງາມ ໄມ້ງາມວ່າ. ຫາຫຍ້າແຮງທຸກຄົນເລີຍ ຮູ້ວ່າຫຍ້າມີຜູ້ເຮົາພາມາແລ້ວ. ທຸກຄົນເບິ່ງ ຖ້າຊື້ເອົາເຂົ້າ ໂອ້ຍ ແບບຫາຍໃຈບໍ່ທົ່ວປອດເລີຍຕອນນີ້ນະ. ອູ້ ຕົ້ນໄມ້ອັນນັ້ນນະຄືຄັກແທ້ ເປັນໂກນເລີຍ ໂກນແມງດັນເລີຍນີ້. ໂອ້ my god ໄມ້ເກາະຫົວຂ້ອຍ. ອໍ ເບິ່ງແມ່ ເຂົາພັນຂຶ້ນນະ. ໂອ້ ແຖວນີ້ແມ່ ຢ້ານບັດລົງນີ້. ມາລອງກັນ. ອູ້ ເຫື່ອແຕກ. ໂອ້ my god ຍອດເລີຍທຸກຄົນເອີຍ. ໂອ້ ຫຍ້າແຫ້ງທຸກຄົນເລີຍເຈົ້ານະ ບັກໄກໂພດ. ອໍ ປ່າໄມ້ແຊ່ເນາະ ຍອດຫົນທາງ. ຕາຍ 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 ເພື່ອຈະໄດ້ເປັນຫ້ວຍຮາວນະ. ການເດີນທາງຄົນທຳໃຫ້ເຮົາຮຽນຮູ້. ຕາຍແລ້ວ ເປັດພໍດີນະ. ໂອ້ ທ່ານພໍ່ເປັນຄົນສຸກລົດ. ໂອ້ my god ໂອ້ ໂອ້. ທຸກຄົນເບິ່ງສະພາບເບີໄມ້ຕົກຊື່ ໂອ້ ນີ້ ເຮົາຕ້ອງຫຼົບ ນີ້ ໂອ້ ອັນຕະລາຍອະ. ໄມ້ນ້ອຍລະເນາະ. ໂອ້ໂຫ ນີ້ ຢ່າງວົວ ວ້າ ໄປບໍ່ໄດ້ບໍ່ນີ້ ລົງໄປກ່ອນ ລົງບໍ່ໄດ້ ໂອ້ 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 ລົງກໍໄດ້ນະ. ໂອ້ ລົງກໍລົງແມ່ ຊິພາລົດຈອດຢູ່. ເບິ່ງແມ່ ສະພາບນະເປັນເລີ ເອົາພໍ່ຕົວຂອງເຂົາເຂົ້າເຮຍ ໄອ້ໜຶ່ງນີ້ ຖື ຖືລົດເຮຍ. ຂອງເຂົາກິນເຂົາກໍເຫ່ຍ. ອັນຕະລາຍ. ເຮີ້ຍ ໄປກັນ. ເຮີ້ຍ ດຽວໄປສຸດຈະໃຫ້ເບິ່ງຫົນທາງເດີ. ໂອ້ ຍອດ. ດຽວຊິປາມັນ ຂອງກິນມັນເຫ່ຍກັນແລ້ວບໍ່ຮູ້. ມັນກະດຶງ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 . ບໍ່ເປັນຫຍັງ ເຂົາກິນເຂົ້າລາວກໍໄດ້ ເຂົ້າໜຽວອະລ່ອຍ ເຂົ້າໜຽວແຊບ. ຂອງຄຸນເບັດເລີຍນະ ກະລະຍານໄມ້ຂູດໜ້າຢູ່. ຈະບອກວ່າສຸດຫີນເລີຍຫົນທາງນີ້ ຄືມັນເປັນການເດີນທາງທີ່ແບບຄຸ້ມຄ່າທັງວິວທິວທັດ ແລ້ວກໍຄວາມລຳບາກ ຖືວ່າສຸດຍອດເລີຍ. ໂອ້ ທຸກຄົນ ປ່າ ໄປຖາມຫ້ອງນ້ອຍໆ ແລ້ວກໍຊອກໄປໄດ້ເນາະ ເພາະອັນອື່ນໄປບໍ່ໄດ້. ເຈັບຫົວກັບບາດທຸກຄົນ. ຕອນນີ້ເຮົາກໍຮອດຈຸດໝາຍປາຍທາງໃນການຕັດໄມ້ແລ້ວ. ຕອນນີ້ເຮົາຮອດປ່າອາເມຊອນທີ່ເຕັມໄປດ້ວຍສັດປະຫຼາດທີ່ເອີ້ນວ່າຕົ້ນໄມ້. ເກືອບຕາຍທຸກຄົນ ເກາະຫົວສີ່ຫ້າເທື່ອ. ຕົ້ນໂຕນີ້ແມ່ນແຕ່ເບີໄມ້ໝົດລະ. ອັນນີ້ຄືນາງຍັກໃນປ່າອາເມຊອນ. ໂອ້ຍ ຈະບອກວ່າສຸດໆຂອງການເດີນທາງເລີຍ. ຄັ້ງນີ້ຖືວ່າສຸດ ເມື່ອຍ ຂ້ອຍຄິດວ່າຈະເມື່ອຍ ເມື່ອຍເດີ ເມື່ອຍຫຼຸດ ເບິ່ງຜົມນີ້ ເບິ່ງຜົມສຸກ. ໂອ້ໂຫ ສຸດຍອດ ສຸດຍອດໄປເລີຍທຸກຄົນ. ຕອນນີ້ກຳລັງຕ່າວລົດ. ໂອ້ຍ ຂອງກິນເຫ່ຍ ກໍດິນດຳບໍ່ໄດ້ ເຮັດຫຍັງເລີຍ ບໍ່ໄດ້ ໄກບໍ່ໄກນີ້. ໄປ ໄປຕັດໄມ້ກັນ ໄປ ໄປທຸກຄົນ ໄປຕັດໄມ້ກັນ. ນ້ຳສຸກມາ. ອຸ້ຍ ມີກໍກ້ວຍເດ້ ວ້າວ ເໝືອນອຸໂມງເລີຍ. ນີ້ຈ້າ ວ້າວ. ໂອ້ ໂອ້ ຕັດແນວເລີລະ. ມັນກໍຈະເປັນຄັ້ງແລກ ຄັ້ງທຳອິດທີ່ໄດ້ມາແນວນີ້. ໂອ້ ຄາຍຈົນໂຕ. ໂອ້ ໂອ້ ເມື່ອຍ. ໂອ້ ມີກໍກ້ວຍແດ່. ຄົນ ມີກ້ວຍດ້ວຍ ມີກ້ວຍແດ່. ຕັດແນວເລີເກາະ. ເມື່ອຍ. ມັນກໍຈະຄຸ້ມຄ່າກັບການເດີນທາງ. ໄປສຸກເບິ່ງໂມງກ່ອນ ເບິ່ງໂມງກ່ອນ ຂໍເບິ່ງໂມງກ່ອນ. ອ້າວ ບໍ່ເຫັນ ຈັກຮູ້ວ່າຕອນນີ້ຈັກໂມງ. ແມ່ ຈັກໂມງລະ? 12. ໂອ້ ອອກເຮືອນມາຕອນ 7 ໂມງ ເກືອບ 8 ໂມງ 7 ໂມງເຄິ່ງ 8 ໂມງນີ້ແຫຼະ. ຕອນນີ້ 12 ໂມງ. ສຸດໃຈເລີຍໃນການເດີນທາງ. ໂອ້ ວ້າວ ດອກໝາກຈອງຫຼົ່ນ ງາມອ່ະທຸກຄົນ ນີ້ ເບິ່ງດູ ນີ້ ງາມອ່ະ ນີ້ ອີ່ແມ່ກຳລັງຕັດໄມ້ລັນ ຈະເອົາໄປເຮັດອັນແຊະເຝີ. ຖົງເພື່ອເຈົ້າອະນະ ຖົງເພື່ອ ກະຍັງເອົາມານອນແລ້ວ ກັບເມືອແລ້ວຈະໄດ້ເອົາເມືອປ່າເລີຍ ນອນເລີຍເດີ. ໂອ້ ຂ້ອຍຄືຊິບໍ່ກ້ານອນແລ້ວຄັບນີ້ເດີ. ມີຄວາມຫຼອນ. ນີ້ເພິ່ນເອີ້ນວ່າໄມ້ລັນນະ ຫຼືຊິບໍ່ມີ. ມັນບໍ່ມີລຳຕັ້ງລຳຄືນະ ມັນຍຸກເບິ່ງເທົ່າດຽວ. ນັ້ນມັນຟ້າລົມນີ້. ເປັນມາແລ້ວ. ຮະ? ຂາດແລ້ວນະ ເຈົ້າຢ່າໄປພຸ້ນເລີຍ. ໂອ້ ໄປປູກຜັກປູກນີ້ແລ້ວບໍ່? ເຫັນບໍ່ ເຂົ້າແລ້ວບໍ່? ຮະ? ບໍ່. ທຸກຄົນ ຕອນນີ້ສຸກກໍ ນີ້ ມີອະເລີໃຫ້ເບິ່ງ. ນີ້ໆ ເຄີຍເຫັນບໍ່? ຕົ້ນໝາກທຸ່ມ ນີ້ ຕົ້ນໄມ້ປ່າ ໝາກມັນແຊບເດ້ ຕອນໄວສຸກຍັງນ້ອຍເອົາໄປກິນ ສົ້ມຫວານເດ້ ແຊບ. ແຕ່ວ່າຕອນນີ້ມັນຍັງບໍ່ອອກດອກ ມັນຍັງບໍ່ເປັນໝາກເທື່ອ ແຕ່ວ່າເປັນລະຄັກສຸດ ຄືອັນນີ້ ຢູ່ຕ່າງປະເທດເຂົາຂາຍແພງນະ ແຕ່ວ່າມັນເປັນແນວພັນເນາະ ອັນນັ້ນເຂົາປະສົມພັນແລ້ວ ແຕ່ວ່າອັນນີ້ມັນຍັງເປັນແນວຢູ່ປ່າຢູ່ເດ້ ແກ່ນມັນນະ ຈະເປັນປະມານນີ້ແຫຼະ ບໍ່ເຫັນຊັ້ນບໍ? ໂອ້ຍ ເລັບມືກໍດຳເຫຼືອເກີນເນາະ ຢ່າຖືສາກັນເດີ ມາປ່າ ມາປ່າມາພູ. ນີ້ ເຊິ່ງວ່າໝາກໄມ້ນີ້ຢູ່ຕ່າງປະເທດຄືວ່າ ຢູ່ໃນຕະກຸນອັນເລີຍເກາະ ເບີຣີ ຫຼື ມິກເບີຣີນີ້ແຫຼະ ວິສຸກກໍບໍ່ຈື່ ແຕ່ວ່າຢູ່ຊຽງຂວາງຫຼາຍ. ນີ້ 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 ແຊບ. ນີ້ທຸກຄົນ ຕອນນີ້ເຮົາກໍມາຮອດບ່ອນທີ່ວ່າເຮົາຈະພັກເຊົາກິນເຂົ້າແລ້ວເນາະ ເຊິ່ງວ່າເຮົາກໍຕັດໄມ້ລັນໄດ້ໜ້ອຍໜຶ່ງແລ້ວ. ນີ້ ໂອ້ຍ ເມື່ອຍຫຼາຍ ແບບສຸດໆເລີຍທຸກຄົນ ຄືບໍ່ເຄີຍເມື່ອຍຂະໜາດນີ້ມາກ່ອນ ແບບມັນເປັນພູຊັນໆ ແບບນີ້ລົງໄປເລີຍ ແບບປືດ ອັນນີ້ເລີຍນະ ຖ້າເຈົ້າພາດນີ້ ຊີວິດເຈົ້າອາດບໍ່ມີ. ນີ້ຫໍ່ເຂົ້າ ເຮີ້ຍ ເມື່ອຍເຫຼືອເກີນ ມີໄສ້ອົ່ວແຊບໆ ແລ້ວກໍມີຜັກສົ້ມ ຍື່ນໄປເລີຍນີ້. ອັນໝົກເຂົາເຈົ້າບໍ່ເອົາມາຊະ ພໍ່ຕຸ ເລະໝົດແທ້ກໍແກງດົງນະ. ໝົກ ໝໍ້ຊື້ຢູ່ລົດຫັ້ນນະ ເອີ ຫັ້ນເດ້ ເອົາມາສຸກ. ເອີ ມັນຮ້ອນ ມັນກໍ ໂອ້ຍ ຫົວຍຸງຫົວຟູທຸກຄົນ ນີ້ ປາເປັນລັນ ຕັດໄມ້ນີ້ ກຳລັງຫົນ ແບບສຸດໆເລີຍ ຄວາມເມື່ອຍ ດູເບິ່ງພູຂຶ້ນໄປ ດຽວຈະເອົາລົງພູ ດຽວໃຫ້ເບິ່ງ ຊັນຂອງພູນະ ລົງໄປລຸ່ມພຸ້ນ ແລ້ວກໍແກ່ຂຶ້ນມາ ນີ້ ນີ້ ຄົນ ຕອນນີ້ເຮົາກະໄດ້ໄມ້ລັນເປັນທີ່ຮຽບຮ້ອຍແລ້ວ ກຳລັງຈະເດີນທາງກັບເຮືອນ. ໄປ ເຮົາໄດ້ຍ່າງເອົາແລ້ວ ຕອນນີ້ເຮົາບໍ່ສາມາດທີ່ຈະຂີ່ລົດໄດ້ ເພາະວ່າຫົນທາງມັນອັນຕະລາຍເຫຼືອເກີນທຸກຄົນ. ເຮີ້ຍ ດຽວເຮົາລົດໄປກ່ອນເນາະ. ເຊິ່ງວ່າຄລິບນີ້ກະເອົາສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງກິ້ງໆ ເພື່ອເປັນກຳລັງໃຈໃຫ້ສຸກເຮັດຄລິບຕໍ່ໄປເດີ. ມື້ນີ້ກະເອົາສ່ຳນີ້ກ່ອນ ເມື່ອຍຫຼາຍເນາະ ຂໍຕົວໄປພັກຟື້ນຈັກ 4-5 ຊົ່ວໂມງກ່ອນ ບາຍບາຍ. ຟືນນະ ບໍ່ລະ ໄມ້ລັນຊິຮັດດີງາມເລີຍ. ເວລາກໍຍັງ 4 ໂມງແລ້ວນີ້.